ຕອນເຊົ້ານີ້ກໍຍັງຄົງທຳພາລະກິດຄືເກົ່າພີ່ນ້ອງ ການຊອກການຫາ ເພາະວ່າຊ່ວງນີ້ກໍເປັນຊ່ວງທີ່ເນາະ ລະດູການຂອງເຫັດພີ່ນ້ອງ. ພໍ່ໃຫຍ່ແສງກໍອອກຕາມລ່າຫາເຫັດປວກພີ່ນ້ອງ ກະດົນແລ້ວລະ ສອງມື້ສາມມື້ແລ້ວທີ່ພໍ່ໃຫຍ່ແສງເຝົ້າຕິດຕາມນີ້ ກະຍັງບໍ່ທັນເຫັນຢູ່ພີ່ນ້ອງ ແວ່ວແວວວ່າຊິອັນນີ້ ພໍ່ໃຫຍ່ແສງກໍເລີ່ມຄຽດແດ່ໜ້ອຍໜຶ່ງແລ້ວ ຊິມາລຳໃຫ້ຟັງກ່ອນໜ້ອຍໜຶ່ງ. ຄວາມມັກຄວາມຢາກໄດ້ ຄວາມມັກຄວາມຢາກໄດ້ ຍັງໃໝ່ໆບໍ່ທັນສິ້ນ ຄັນແມ່ນອັນສຸກເຫຼືອງ ກະແມ່ນຜົນຜະລາໄມ້ ຄວາມເປັນຈິງ ຢາກມານອນຄຽງໃກ້ ສົມຫົວໃຈຢາກກອດອຸ່ນ ພໍຢາກຫອບອຸ້ມ ເອົານ້ອງບໍ່ຫ່າງມື ຄັນພໍຮືກະຢາກຮື ເວົ້າຊື່ໆມັນຫົນຫວຍ ພໍເສຍງົວເສຍຄວາຍ ລະໄກ່ໝູໃຫ້ມັນແລ້ວ ຖ້າມີແນວກະມີໄວ້ ຖ້າມີໃນກະຮີບຫວ່ານ ມີຫົວຂີງໜໍ່ຫວານ ພໍໄດ້ແມ່ນປົງສອນ. ເຮີ້ຍ ແມ່ແສງກໍເລີ່ມເມື່ອຍເລີ່ມຫອບແລ້ວພີ່ນ້ອງ ຍັງບໍ່ທັນເຫັນວິວແວວເລີຍວ່າ ເຫັດປວກມັນຢູ່ໝ່ອງໃດ ຢູ່ແຈໃດ ກະຫານຳຮົ້ວນຳສວນຕົວເອງນີ້ລະ ບໍ່ໄດ້ອອກໄກພີ່ນ້ອງຊ່ວງນີ້. ກະຄືສວນປ່າ ສວນໝາກນັດພີ່ນ້ອງ ອັນນີ້ກະຄືໝາກນາວເດ້ ແຕ່ວ່າເປັນແປ້ນພິຈິດພີ່ນ້ອງ ກະພໍໄດ້ເຫັນນຳປ່ານຳດົງ. ສືບຕໍ່ຫາຕໍ່ໄປພີ່ນ້ອງ. ປາດ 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 ພໍ່ໃຫຍ່ແສງເລີ່ມເຫັນແລ້ວພີ່ນ້ອງ. ຫຸຍ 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 ເປົ້າໝາຍທີ່ສຳຄັນທີ່ຕາມຫາມາດົນ. ໂອ້ຍ ແມ່ນຫຍັງນໍ ມາເຮັດບາດນີ້ນໍ. ໂອ້ຍ ໂອ້ຍ ຈາກການຄາດການໜ້າຈະແມ່ນຄຸນໜູມາຈັດການກ່ອນພໍ່ໃຫຍ່ແສງລະ. ເນາະ ເນື່ອງຈາກວ່າມາຜູ້ດຽວ ພໍ່ໃຫຍ່ແສງກະຊິບໍ່ໄດ້ອັນນີ້ໃຫ້ເບິ່ງ ອັນນີ້ກະຄືອາວຸດຄູ່ກາຍ ຊິບໍ່ໄດ້ຂຸດໄດ້ເກັບໃຫ້ເບິ່ງເດີພີ່ນ້ອງເດີ. ຂໍໂຕໄປເກັບເຫັດປວກແລ້ວກ່ອນ ດຽວຈັ່ງຊິມາເວົ້າສູ່ຟັງອີກເປັນຄລິບຕໍ່ໄປ. ສຳລັບຄລິບນີ້ ເອົາ ສະບາຍດີພີ່ນ້ອງ ແຊບໆນຳກັນເດີ ເຫັດປວກ ຫຼອກທຳອິດຂອງສວນພໍ່ໃຫຍ່ແສງ ລະດູການນີ້ ພໍ່ໃຫຍ່ແສງພໍ້ແລ້ວພີ່ນ້ອງ.